ບື້ອງຕົ້ນທີ່ນ້ອງເຂົ້າໄປພົວພັນກັບບັນຫາຢາເສບຕິດ ແມ່ນຢາຊະນິດໃດທີ່ນ້ອງເລີ່ມທີ່ວ່າເຂົ້າໄປພົວພັນ? ຢາມ້າ. ປະເພດຢາມ້າ ຢາບ້າ. ຢາບ້າ. ແຕ່ປີໃດທີ່ວ່າ? ໂອ້ ປີ 2000. ປີ 2000. ເສບຄັ້ງທຳອິດນີ້ປະມານຈັກເມັດ? ຫ້າເມັດ. ຫ້າເມັດ. ໝູ່ຊວນບໍ່ ຫຼືວ່າເຮົາຕັ້ງໃຈໄປ? ໄປຫຼິ້ນກໍຫຼິ້ນ ເອົາມາຫ້າເມັດເນາະ ມັນກໍມາຫ້າເມັດ ເຮົາກໍຫຼິ້ນນຳມັນ. ໝູ່ນີ້ໝູ່ຜູ້ຍິງ ໝູ່ຜູ້ຊາຍ? ຜູ້ຊາຍ. ຜູ້ຊາຍ. ເຄີຍປະຕິເສດເຂົາເຈົ້າບໍ່? ເຄີຍ ວ່າກູບໍ່ກິນ ວ່າກູບໍ່ຫຼິ້ນ ວ່າ ເຊົາ ເຊົາໄດ້ຫ້າມື້ ເຂົາມາຊວນອີກ ຫຼິ້ນໂລດນາ ຫຼິ້ນໂລດນາ ແມ່ມີເງິນຢູ່ ວ່າ ເອົ້າ ແມ່ກໍບໍ່ມີ ຍັງຮຽນຢູ່ຕອນນັ້ນ. ຕອນຍັງຮຽນຢູ່. ຫຼິ້ນ ໄປຫຼິ້ນ ໄປລັກຫຼິ້ນຢູ່ຂ້າງວັດ. ຫຼັງຈາກເສບແລ້ວ ຕອນຮຽນຢູ່ ເສບດົນປານໃດຈຶ່ງອອກຮຽນ? ໄດ້ປີໜຶ່ງ. ໄດ້ປີໜຶ່ງ. ຄູອາຈານໂຮງຮຽນນີ້ຮູ້ຫຼືບໍ່? ຮູ້ ຄູໄລ່ອອກເລີຍ ອອກທັງຫ້າຄົນເລີຍ. ສຳລັບພໍ່ແມ່ນ້ອງເດ ຕອນທີ່ວ່ານ້ອງເສບໃໝ່ໆ ເພິ່ນຮູ້ຈັກບໍ່? ຮູ້ ພໍ່ແມ່ກະຮ້າຍຕະຫຼອດ ບໍ່ໃຫ້ເສບ ອັນນີ້ກະລັກເສບ. ຫຼັງຈາກອອກໂຮງຮຽນແລ້ວໄປເຮັດຫຍັງ? ໄປຂາຍເຄື່ອງ. ຂາຍເຄື່ອງ. ຫຼັງຈາກນັ້ນເດ ຫຼັງຈາກທີ່ວ່າເສບໄລຍະຕົ້ນເຖິງຫ້າເມັດ ຕໍ່ມາໄດ້ເສບເພີ່ມຂຶ້ນຫຼືບໍ່? ເສບອີກຫ້າເມັດ ເປັນ 10. ແລ້ວມີໄລຍະໜຶ່ງວ່ານ້ອງໄດ້ໄປເຮັດວຽກ ໄປເຮັດວຽກຢູ່ໃສ? ໄປເຮັດວຽກຢູ່ໄທ. ໄປປີໃດຕອນນັ້ນ? ໄປປີ 2004. 2004 ເນາະ. ຕອນໄປຢູ່ໄທມັນ ເຮົາຕັ້ງໃຈໄປເອງບໍ່ ຫຼືໝູ່ຊັກຊວນ? ແມ່ພາໄປ ແມ່ເອົາໄປ. ໂອ້ ແມ່ເອົາໄປ. ໄປຢູ່ນຳໃຜຕອນນັ້ນ? ໄປຢູ່ກັບອັນຫົວໜ້າ. ຢູ່ກັບຫົວໜ້າ. ເປັນນັກຮ້ອງ. ໄປເປັນນັກຮ້ອງ. ນັກຮ້ອງຢູ່ຮ້ານອາຫານນີ້ບໍ່? ຢູ່ພູເກັດ. ອໍ ໄປຢູ່ພູເກັດ. ຫຼັງຈາກເປັນນັກຮ້ອງແລ້ວ ອັນນັ້ນຢູ່ໄດ້ປີໜຶ່ງບໍ່? ເພິ່ນມີການຕິດຢາບໍ່ ໄປຢູ່ພຸ້ນ? ຢູ່ໄທກໍຫຼິ້ນຢາ. ພໍດີຕອນມາກໍໄດ້ກິນມາແປດເມັດ ແລ້ວມາກິນຢູ່ອັນລາວອີກຫ້າເມັດ ເປັນ 13 ເມັດ. ຕອນນັ້ນເສບຢາຫຍັງໄປຢູ່ໄທ? ຢາບ້າ. ເສບຢາບ້າ. ເຮົາເສບເອົາກິນເອົາ ຫຼືວ່າເຮົາສັກໄດ້? ສີດເອົາ. ສີດເອົາ. ມັນໃຜສີດໃຫ້? ໝູ່ສີດ ປ່ຽນກັນສີດນຳກັນ. ໝູ່ຊວນເຮົາ ຫຼືວ່າເຮົາກໍຕັ້ງໃຈເຂົ້າໄປ? ເຮົາເພິ່ນເຂົ້າໄປເອງນະ ວ່າເຮົາຢາກຫຼິ້ນນຳເຂົາເດ້. ຢາກຫຼິ້ນນຳເຂົາເຈົ້າ. ໝູ່ຄົນໄທ? ຄົນໄທ. ຫຼັງຈາກວ່າສີດເອົາລັກສະນະໃດ? ໂອ້ ເຂົາກໍເອົາເຂັມມັນສັກຢາມາສີດໃສ່ໃຫ້. ເຫັນບໍ່ ເຫັນວິທີການປະສົມອີ່ຫຍັງບໍ່? ເຂົາປະສົມ ເຮັດຈັ່ງໃດນະຕອນນັ້ນ? ເຂົາປະສົມນ້ຳອຸ່ນນະ ນັ້ນແຫຼະ ກໍເອົາຢາມາໃສ່ ແລ້ວກໍສີດໃສ່ແຂນເອົາ. ມື້ໜຶ່ງຈັກເຂັມ? ສາມເຂັມ. ໄດ້ໃຊ້ທຸກມື້ບໍ່ ຫຼືວ່າຈັ່ງໃດ? ໃຊ້ທຸກມື້ເລີຍ. ມື້ເລີຍ. ເອົາເງິນໃສຊື້ຢາ? ຫົວໜ້າເພິ່ນເອົາໃຫ້. ໃນເວລາທີ່ເຮົາບໍ່ມີເງິນຊື້ໄດ້ເຮັດຈັ່ງໃດ? ບໍ່ມີເງິນຊື້ ເຮົາກໍໄປລັກເຄື່ອງເຂົາຈັ່ງຊີ້. ໄປລັກເຄື່ອງເຂົາມາຂາຍ ເຮົາກໍໄປຊື້ຢາມາເສບ. ໄປຢູ່ເພິ່ນເຄີຍຖືກກັກຂັງຕົວບໍ່? ຖືກ. ຖືກຈັກຄັ້ງ? ກໍລັກເຄື່ອງເຂົາແຫຼະ. ຍ້ອນໄປລັກເຄື່ອງເຂົາເຈົ້າ. ໝູ່ຊວນໄປ ອັນນີ້ກໍໄປນຳເຂົາ ໄປຖືກຄຸກຢູ່ໄທໄດ້ 8 ເດືອນແລ້ວກໍມາ. ກັບມານີ້ ທັງໃຜສົ່ງມານີ້? ໂອ້ ຫົວໜ້າເພິ່ນພາມາ. ພາມາ. ຫົວໜ້າເປັນຄົນລາວ ຄົນໄທ? ຄົນໄທ. ຄົນໄທ. ເພິ່ນມາສົ່ງເລີຍ. ຫຼັງຈາກນັ້ນນ້ອງຍັງກັບເສບຢາຄືເກົ່າບໍ່? ບໍ່ ບໍ່ໄດ້ເສບເລີຍ. ຕອນເອົາມາຫັ້ນຍັງເປັນບ້າຢູ່ ແລ້ວແມ່ກໍເອົາມາຝາກ. ພໍ່ແມ່ເອົາມາຝາກຢູ່ສູນສຸຂະງານນີ້. ມາຢູ່ໄດ້ດົນປານໃດແລ້ວຢູ່ນີ້? 3 ເດືອນປາຍ. 3 ເດືອນປາຍ. ອາການເປັນຈັ່ງໃດ? ກະເຊົາຫຼິ້ນລະ ອອກໄປກະຂາຍເຄື່ອງຄືເກົ່າ. ອາການດີຂຶ້ນ. ເລື່ອງສະພາບຈິດໃຈນ້ອງເດ ເປັນຈັ່ງໃດເດ? ກະດີ ດີຂຶ້ນລະ. ດີຂຶ້ນ. ແຕ່ກີ້ເປັນບ້າ. ເປັນບ້າແນວໃດຕອນນັ້ນ? ກະປ່ວງຈັ່ງຊີ້ແຫຼະ ຕີພໍ່ຕີແມ່ ມື້ນັ້ນແມ່ຈົນເອົາອັນສາຍເຊືອກມັດກັບອັນຕິດເສົາ ແມ່ກໍມາໄວ້ອັນພະດຳເທື່ອໜຶ່ງລະ. ນະຄອນຫຼວງພີ້ ຈຶ່ງເອົາມາປິ່ນປົວ. ຫຼັງຈາກກັບອອກໄປໄດ້ຄິດວ່າຈັ່ງໃດ? ຄິດອອກໄປຊິບໍ່ເຮັດລະ. ຕັດສິນໃຈໄດ້ບໍ່? ໄດ້. ແນ່ນອນ ກ້າໄປ. ສັນຍາເລີຍແມ່ນບໍ່? ສັນຍາ. ສັນຍາກັບພໍ່ແມ່. ວ່າເຮົາບໍ່ເຮັດອີກແລ້ວ ຕໍ່ໄປຊິເປັນຄົນດີ. ຢາກຈະບອກໝູ່ແນວໃດ? ບໍ່ໃຫ້ມາຫຍຸ້ງກ່ຽວກັບຢາເສບຕິດ. ເອີ ກໍບໍ່ໃຫ້ມາຫຍຸ້ງແຫຼະ ຖ້າມາຫຍຸ້ງມັນກໍຕິດຢາ.